ເບິ່ງເລີຍວ່າ ເບິ່ງດູເສົາເຮົາ ເບິ່ງດູຍັງຄົບຢູ່ບໍ່? ສອງ ສີ່ ຫ້າ ຫົກ ເຈັດ ແປດ ເກົ້າ ຄົບ. ຍັງຄົບຢູ່ເນາະ. ໂດຍ. ສອງ ສີ່ ຫົກ ແປດ ເກົ້າ ໂອເຄ. ໂອ້ ພໍ່ເຮົາເດ້ ເສື້ອພໍ່ລະເຮົາ. ໃສ? ນີ້ ລະມາພີ້ເວັນ ຫາກະເມືອ. ອັນນີ້ໝ່ອງພໍ່ເຈົ້າ? ໂດຍ ໄດ້ເຫັນເສື້ອເພິ່ນນີ້ເດ້. ເສື້ອລາວ? ໂດຍ. ອັນນີ້ຄືບລັອກນ້ອງນ້ອຍ ເຮົາບໍ່ຄົບບາດນີ້. ເດ້ ເພິ່ນລຽງໄວ້ແຫຼະ. ຈື່ຢູ່ບໍ່? ໜຶ່ງ ສອງ ໂອເຄ. ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 16 17. ແລ້ວພໍ່ເຈົ້າຊິມານອນເຝົ້າໃຊ່ບໍ່ລາວວ່າ? ລາວເມືອກິນເຂົ້າ. ແລ້ວຊິມາ? ໂດຍ. ນອນໃສບາດນີ້ ສົມມຸດວ່າ ນອນແບບໃດ? ຫຼັງຄົງຫຼັງຄາກໍບໍ່ມີ. ໂດຍ. ວ່າຊິມານອນເຝົ້າຮອດມື້ໃດບາດນີ້ ອັນນີ້? ປາດ ເຈົ້າມານອນເຝົ້າບລັອກ. ໂດຍ. ອັນນີ້ຍົກຕົວຢ່າງວ່າ ຄັນເຮົາໄດ້ຍົກໄວ້ນີ້ກໍໄຄຢູ່ ລາວມາທ່ຽວມານອນເຝົ້າທີ່ບ້ານເຈົ້າ ຄວາມໝາຍວ່າຍາມໃດ. ອັນນີ້ເສື້ອລາວໄດ້ນີ້ບໍ່? ໂດຍ. ເສື້ອພໍ່ນ້ອງໆ ຈັກຍາມໃດເນາະ ຊິໄດ້ມາ. ໂດຍ. ຈັ່ງວ່າກັນ ຕົ້ນໄມ້ຕົ້ນຕອກນີ້ກະໄດ້ຢູ່. ບັກທິມ. ຮະ? ບັກທິມມັນໄກເດ້. ຕ້ອງໄດ້ລົ້ມລົງເນາະ. ຄືຊິໜັກແຮງເຕີບ ຊົງພີ່ນ້ອງເອີຍ ຢູ່ກະຈົກບໍ່ໄຫວເລີຍ. ໂດຍ. ມາພີ່ນ້ອງ ມາຮອດທີ່ໃໝ່ນ້ອງນ້ອຍແລ້ວບາດນີ້. ໂອ້ ເກືອບເລີຍເລີຍນີ້. ປຸບ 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 ພານ້ອງເພິ່ນມາແວະເບິ່ງບລັອກຈັກໜ້ອຍກ່ອນ. ນ້ອງເພິ່ນວ່າຢາກມາແວະເບິ່ງບລັອກ ຢ້ານມັນຫາຍວ່າຊັ້ນ. ເອົາໄວ້ມືດຊ້ຳພີ່ນ້ອງ. ໂອ້ ຕິໂຕ ເອົາໄວ້ທີ່ໃໝ່ພີ້ເລີຍ. ໂດຍ. ຢູ່ພີ້ແຫຼະ ຢູ່ໃກ້ໆເສົາມັນກໍໄດ້. ໂອເຄ ເບິ່ງ ບໍລິຈອດໄວ້ພີ້ກໍໄດ້ ໄປ ຈັ່ງຍ່າງໄປ ຢ້ານມັນຄ່ອຍໂພດ. ປຶບ ເອົາລະ. ໂດຍ. ເຈົ້າເອົາໄຟອັນໜຶ່ງ ເອົາໃຫ້ອັນໜຶ່ງ. ໂອ້ ຕົວໃດແຈ້ງວະ? ເອົາຕົວນີ້ກໍໄດ້. ໂດຍ. ໄປ ຍ່າງໄປ. ເປັນແນວໃດ ເບິ່ງກ່ອນ. ຊ່ວງ 6 ໂມງພີ່ນ້ອງ ແຕ່ມັນກໍຢາກມືດໆແດ່. ມາເບິ່ງກ່ອນດູ ຕັ້ງແຕ່ມາ ມື້ມາສົ່ງເສົາພຸ້ນກໍບໍ່ໄດ້ມາເລີຍໄດ໋ ບໍລີກໍໄດ້ ບໍ່ໄດ້ມາເບິ່ງເລີຍວ່າ. ເບິ່ງດູເສົາເຮົາ ເບິ່ງດູຍັງຄົບຢູ່ບໍ່? ສອງ ສີ່ ຫ້າ ຫົກ ເຈັດ ແປດ ເກົ້າ ຄົບ. ຍັງຄົບຢູ່ເນາະ. ໂດຍ. ສອງ ສີ່ ຫົກ ແປດ ເກົ້າ ໂອເຄ. ໂອ້ ຢູ່ພີ້ເລີຍອັນນີ້. ໂອ້ ພໍ່ເຮົາເດ້ ເສື້ອພໍ່ລະເຮົາ. ໃສ? ນີ້ ລະມາພີ້ເວັນ ຫາກະເມືອ. ອັນນີ້ໝ່ອງພໍ່ເຈົ້າ? ໂດຍ ໄດ້ເຫັນເສື້ອເພິ່ນນີ້ເດ້. ເສື້ອລາວ? ໂດຍ. ອັນນີ້ຄືບລັອກນ້ອງນ້ອຍ ເຮົາຊິຮູ້ແນວໃດວ່າມັນຄົບຫຼືບໍ່ຄົບບາດນີ້? ເດ້ ເພິ່ນລຽງໄວ້ແຫຼະ. ຈື່ຢູ່ບໍ່? ໂດຍ. 500 ບໍ່ນ້ອງ? 500 ກ້ອນ. ເອີ ລຽງໄວ້ພໍດີງາມ. ມັນ ນີ້ເພິ່ນມີແຖວມັນຢູ່. ໂດຍ. ນີ້ເດ້ ນີ້ ມັນເປັນໜ້າ ເປັນໜ້າຢູ່. ໂດຍ. ອັນນ່າ ເຈົ້ານັບເບິ່ງ ເຈົ້ານັບເບິ່ງ ເຈົ້າຈື່ຢູ່ບໍ່? ລາວເວົ້າວ່າແຖວໜຶ່ງ 30 ລາວວ່າ. ໂອເຄ ໂອເຄ ເອົາ ເຈົ້ານັບເບິ່ງ. ນັບໄປໄດ້. ເອົາ ນີ້ໄດ້ແຖວໜຶ່ງ ນີ້ເດ້ ມັນມີວາກມັນຢູ່. ໜຶ່ງ ສອງ ສາມ ນີ້ເດ້ ເພິ່ນລຽງໄວ້ຄົນລະແບບຢູ່. ໜຶ່ງ ສອງ ແບບໃດກໍວ່າ ໜຶ່ງ ບໍ່ແມ່ນ ນີ້ເດ້ເນາະ ນີ້ ນີ້ແຖວໜຶ່ງ ນີ້ມານີ້ແຖວໜຶ່ງ ນີ້ແຖວໜຶ່ງ ນີ້ເດ້. ອໍ ໂດຍໆ ເປັນຫຼັກເປັນວັກຢູ່ ເພິ່ນເຮັດຄົນລະແບບຢູ່. ແຖວນີ້ ອັນນີ້ ນີ້ສອງ ແມ່ນ ໜຶ່ງ ສອງ ຫັ້ນ. ໜຶ່ງ ສອງ ໂອເຄ. ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 16 17. 17 ແມ່ນບໍ່? ໂດຍ. ອັນນີ້ ອັນໂຕລຸ່ມອັນນີ້ ນີ້ບໍ່? ອັນໂຕພີ້ມັນເຫຼືອແຫຼະ ຂຶ້ນມາຕັ້ງໄວ້ຢູ່ນີ້. ໂດຍ ແມ່ນແຫຼະ. ໂອເຄ ເບິ່ງເຈົ້າໂຕນີ້ ໂຕນີ້ມັນຄືຊິແຈ້ງກວ່າ ອ້າຍເບິ່ງຊົງ. ໂອເຄ ໂອເຄ ເຈົ້າເບິ່ງເຈົ້າໂລດ ເພາະວ່າມັນສີນີ້ ເຈັດບໍ່ ເຈົ້າເວົ້າກີ້ນີ້? ໂດຍ 70. ເຈັດແຖວ. ເຈັດ ເອີ ເຈັດແຖວ 70 ຫວາ? ເຈັດແຖວ ເຈັດແຖວ ໂດຍ. 30 ແຖວລະ 30 ກ້ອນບໍ່? ໂດຍ. 30 ກ້ອນຄູນເຈັດ ເບິ່ງກັນເດີ. 30 ມັນແມ່ນບໍ່ 30? ລາວເວົ້າວ່າແຖວໜຶ່ງມີ 30 ກ້ອນ. ແລະ 17 ບໍ່ ເຈົ້າເວົ້າກີ້ນີ້ ຫຼືເທົ່າໃດ? 70 ແຖວ ເອົາໃໝ່ລະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 16 17. 17. ວ່າ 70 ເດ້ ເຈົ້າບໍ່ເວົ້າວ່າ 70 ພຸ້ນ. ໂອເຄ ມັນກໍເດີ 10 ແຖວກໍ 300. ໂດຍ. 10 ແຖວນີ້ 300 ແລະບັດນີ້ມັນມີ 17 ຫ້າແຖວນີ້ ຫ້າແຖວນີ້ 150. ໂດຍ. ຫ້າແຖວນີ້ 150. ເພິ່ນວ່າແຖມເທົ່າໃດກໍເຮົາລືມເລີຍ ເຂົາມັນເຫຼືອແລ້ວເພິ່ນແຖມວ່າ ເພິ່ນມີແຖມນຳອີກ. ໂດຍ ຈັກກ້ອນກໍເຮົາກໍລືມເລີຍ. ເບິ່ງ ອາໄສສະໝອງກ່ອນ 10 ແຖວນີ້ມັນ 300. ໂດຍ. ຫ້າແຖວນີ້ມັນ 150 ເປັນ 450 450 ບວກ 60 ເທົ່າໃດ? ເທົ່າໃດ? 450 450 ບວກ 60 ກໍເປັນ 510 ກ້ອນ. ໂດຍ. ແມ່ນແຕ່ວ່າ ແມ່ນ ທີ່ເຫຼືອເພິ່ນແຖມແມ່ນບໍ່? ໂດຍ ແຖມ 10 ກ້ອນ. ກະເຈົ້າລອງນັບເບິ່ງນີ້ ມັນຮອດບໍ່ ອັນ 30 ກ້ອນ ອັນແຖວໜຶ່ງນີ້ ເຈົ້າລອງເຊັກເບິ່ງ. ໜຶ່ງ ສອງ ສາມ ແມ່ນແລ້ວເນາະ. ແມ່ນ. ໜຶ່ງ ສອງ ສາມ. ບໍ່ແມ່ນເດ້ຫຼ້າເອີຍ ອັນນີ້ ແບບນີ້ບໍ່? ແມ່ນ ອັນນີ້ນະ ມັນສອງກ້ອນເດ້ນີ້. ແມ່ນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ. ຫົກ ເຈັດ ອັນນີ້ກໍຫົກຄືກັນ. ແປດ ເກົ້າ 10 11 12. 12 ໃຊ່ຕົວນີ້ 13 14 15 16 17 18 ແປດ 19 20 21 22 23 24 25 26 27 28 29 30. ໂອເຄ ແລ້ວມັນຊ່ຳກັນ ເບິ່ງກ່ອນ. ກະໂອເຄຢູ່ ເພາະມັນຍັງສະເໝີພາບກັນຢູ່ເດ້. ແລ້ວປະໄວ້ນີ້ ຈິງໆ ມັນຕ້ອງມີແນວມາຄຸມແດ່ ອ້າຍວ່າ ມັນບໍ່ມີແນວມາຄຸມເລີຍ. ໂອ້ ແລ້ວພໍ່ເຈົ້າຊິມານອນເຝົ້າໃຊ່ບໍ່ລາວວ່າ? ລາວເມືອກິນເຂົ້າ ແລ້ວຊິມາ. ໂດຍ. ນອນໃສບັດນີ້ ສົມມຸດວ່າ? ຈັກນຳລາວ. ເບິ່ງ ຊິບໍ່ເກີນນີ້ຕິ ອ້າຍເບິ່ງຊົງນີ້. ແມ່ນແຫຼະ ເດ້ ມາແຖວນີ້ເດ້. ຢ້ານນອນນີ້ແຫຼະ ແຕ່ລາວໄດ້ນອນກັນ ນອນແບບໃດ? ຫຼັງຄົງຫຼັງຄາກໍບໍ່ມີ. ໂດຍ. ວ່າຊິມານອນເຝົ້າຮອດມື້ໃດບາດນີ້ນີ້? ຈັກແຫຼະ. ປ້າດ ເຈົ້າມານອນເຝົ້າບລັອກ. ໂດຍ. ອັນນີ້ຍົກຕົວຢ່າງວ່າ ຄັນເຮົາໄດ້ຍົກໄວ້ນີ້ກໍໄຄຢູ່ ລາວມາທ່ຽວມານອນເຝົ້າທີ່ບ້ານເຈົ້າ ຄວາມໝາຍວ່າຍາມໃດ. ອັນນີ້ເສື້ອລາວໄດ້ນີ້ບໍ່? ໂດຍ. ເສື້ອພໍ່ນ້ອງນ້ອຍຫັ້ນ. ເຮົາຄືວິນຫົວແທ້ ເຈົ້າວ່າເຮົາເມົາລົດກໍບໍ່ຈັກ. ເອົ້າ. ກະບູນທອງ. ວ່າໄປແຕ່ຕົກໃຈ. ເຈົ້າວ່າເຮົາເມົາລົດກໍບໍ່ຈັກ. ວ່າໄປແຕ່ຕົກໃຈແທ້. ເຮົາເມົາລົດແຫຼະ. ບໍ່ ຄືວ່າເຄີຍຂີ່ຢູ່. ເຄີຍ. ນີ້ ວິນຫົວ. ຕົກໃຈເດ້ ໃສ່ ອ້າວ ບັກນາວແຕກແລ້ວບັດນີ້ ບັກນາວຄືຢາກແຕກຍິງໆ. ກໍໂອເຄແລ້ວ ຄົບຢູ່ ກະວ່າຄົບຢູ່ ພີ່ນ້ອງເອີຍ. ບລັອກເພິ່ນນີ້ກໍໄດ້ ແລ້ວກໍຄັນວ່າເບິ່ງ ອ້າຍເບິ່ງ ຄັນວ່າມີອັນ ມັນດີໆແດ່ກໍໄຄຢູ່ ມີຜ້າຕັງຫຍັງອ້ອມເບິ່ງກໍໄຄແດ່ ໄຄຢູ່ລະນອນກໍ ນອນຢູ່ແບບນີ້ມັນໂລ່ງໂພດ. ນີ້ເນາະ ແລ້ວມີເຕັນມີຫຍັງມານອນລຸມຢູ່ລຸ່ມນີ້ ມັນກະບໍ່ໄດ້ມີໃຜນອນເລີຍໄດ໋ນີ້ພີ່ນ້ອງ. ຢູ່ໂລ່ງໆນີ້ກະບໍ່ໄດ້ມີແບບວ່ານາໃຜເລີຍ. ຫຍັບລົງໄປລຸ່ມຫັ້ນມີຢູ່ເນາະນ້ອງເນາະ. ໂດຍ. ມີຖຽງຄົນຢູ່. ຮູ້ຈັກເຂົາເຈົ້າຢູ່ບໍ່? ຮູ້. ແລະໄຮ່ເບິ່ງກໍໄດ້ ເວົ້າລີເວົ້າກັນກັບນ້ອງເພິ່ນວ່າໄຮ່ນີ້ ໄຮ່ນີ້ ໄຮ່ນີ້ ເຮົາຊິເຮັດເຮືອນໃຫ້ນ້ອງເພິ່ນ. ໂດຍ. ໄຮ່ນີ້. ໂດຍ. ແຕ່ວ່າມັນໄຮ່ເທິງຫັ້ນຊິສູງກວ່າ. ໂດຍ. ແລະຄັນວ່າມັນຊິເຮັດອີ່ຫຼີລໍ ເຮົາມີທຶນມີຮອນແລ້ວຊິຫາລົດແທັກເຕີເພິ່ນມາບຸກນະ. ໂດຍ. ມາປັບເອົາໄຮ່ເທິງນະ ດຸດໄປໝ່ອງໃດໝ່ອງໜຶ່ງໃຫ້ມັນໂນນບໍ່ ຫຼືວ່າຈັ່ງໃດ. ແຕ່ວ່າຖ້າໃຫ້ຄັກນະ ເອົາດິນມາຖົມ. ໂດຍ. ແຕ່ວ່າດິນກໍຈັກຊິຫາໄດ້ຢູ່ບໍ່ ຈັ່ງໃດອີກບາດນີ້ກະ ເວົ້າຍາກພີ່ນ້ອງເອີຍ. ອັນນີ້ມັນຊິຄ່ອຍລົງໄປຕາມລຳດັບນະ ຄ່ອຍລົງ ຄ່ອຍລົງ ຄ່ອຍລົງໄປເລື້ອຍໆ ດິນນ້ອງເພິ່ນ. ແລ້ວຄັນວ່າຊິໄດ້ເຮັດກໍແມ່ນວ່າດິນໄຮ່ເທິງນະ ມັນຊິສູງກວ່າ. ໂດຍ. ມັນຊິສູງກວ່າໄຮ່ລຸ່ມ ແລ້ວເຮົາຊິດຸດໄຮ່ເທິງລົງມາ ມາຄູນໆ ໃນໝ່ອງລະຫວ່າງກາງ ບໍ່ໝ່ອງຕັ້ງນີ້ນະ ຫຼືວ່າຈັ່ງໃດກໍເບິ່ງກ່ອນ. ໂດຍ. ມັນຍາກຢູ່ ດິນມັນບໍ່ສະເໝີພາບ. ນ້ຳອັ່ງແມ່ນບໍ່ລະ? ອັ່ງ. ເອົາ ຫຍັບຍ່າງໄປເບິ່ງພຸ້ນກ່ອນ. ກໍຍັງມືດໜ້ອຍໜຶ່ງພີ່ນ້ອງ. ຝົນຕົກມັນກໍຊິຄ່ອຍລົງເລີຍ. ມັນຄ່ອຍ ແຕ່ວ່າເຮົາເປັ່ງໄດ້ຢູ່. ໂດຍ. ຄວາມໝາຍວ່າມັນຢູ່ເທິງເດ້ ຄວາມໝາຍວ່າແດນນ້ອງມັນນະຢູ່ຫັ້ນໄດ໋ພີ່ນ້ອງ ຢູ່ໄຮ່ເທິງນີ້ ຢູ່ໄຮ່ຕົວເທິງນີ້. ແຕ່ວ່າຄັນເຮົາຊິເຮັດຢູ່ໄຮ່ເທິງເລີຍເຮືອນນະ ມັນບໍ່ເໝາະ ມັນເຈາະໂພດ. ໂດຍ. ເຮົາຕ້ອງມາເຮັດຢູ່ໄຮ່ລຸ່ມພີ້ນີ້. ໂດຍ. ແລະໄຮ່ລຸ່ມນີ້ມັນພັດ ມັນຊິຕ່ຳກວ່າໄຮ່ເທິງນະ. ໂດຍ. ເຮົາຊິດຸດໄຮ່ເທິງລົງມາໄຮ່ລຸ່ມໃຫ້ມັນສ່ຳກັນບໍ ແລະຊິເອົາດິນໄຮ່ເທິງນະມາຈ້ອມປ້ອມໆໄວ້ໝ່ອງເຮົາຊິເຮັດເຮືອນນີ້ນະ. ຄືຊິເໝາະຢູ່ ບ່າວຫຼີວ່າ ຄັນວ່າຊິເອົາດິນມາຖົມນີ້ກໍປາດໂທ້ ເຈີຊ່ວງເຂົາເຈົ້າມາຈົກໜອງນີ້ກໍໄດ້ຢູ່. ໂດຍ. ຄືເຮືອນບຸນທະວີນັ້ນກະ 10 ລົດໄດ້ຫັ້ນກະໄດ້ 10 ລົດອະ ພໍດີເລີຍ. ເອົາດິນຖົມມາເຮືອນທ້າວບຸນທະວີຫັ້ນກະ. ໂດຍ. ກ່ອນຊິເຮັດນັ້ນກະພໍດີງາມເລີຍຕົວນີ້ກະ. ແຕ່ວ່າດິນນ້ອງເພິ່ນນີ້ກະໄດ້ຢູ່ ອັນນີ້ກະເດີນບຸກມາແຕ່ຫັ້ນກະໄດ້ຢູ່ ດຸດອາດາດມາເລີຍ. ຄັນນານີ້ກໍຫຼາຍເຕີບດິນ. ຈັກຍາມໃດເນາະ ຊິໄດ້ມາ. ໂດຍ. ຈັ່ງວ່າກັນ ຕົ້ນໄມ້ຕົ້ນຕອກນີ້ກະໄດ້ຢູ່. ບັກທິມ. ຮະ? ບັກທິມມັນໄກເດ້. ຕ້ອງໄດ້ລົ້ມລົງເນາະ. ໂດຍ. ຕັດແລ້ວເອົາມາເຮັດເຮືອນກໍໄດ້ນີ້. ໂດຍ. ມັນເປັນໄມ້ໃຫຍ່ຢູ່ ຊຸມນີ້ກໍແມ່ນເນາະລະ. ໂດຍ. ຫຼາຍຢູ່ເດ້ໄມ້ນ້ອງເພິ່ນກະ ນີ້ຫຼາຍຢູ່ ຫຼາຍຢູ່ພີ່ນ້ອງເອີຍ. ແຕ່ວ່າມັນຊິເຮັດເຮືອນໄດ້ບໍ່ນີ້ກໍປະເດັນອີກປະເດັນໜຶ່ງອີກນີ້ກະ. ໂອເຄພີ່ນ້ອງເອີຍ ນີ້ ອັນນີ້ກໍເປັນດິນໂນນຢູ່ເນາະລະເນາະ. ໂດຍ. ດິນໂນນນີ້ ຕົ້ນໄມ້ຕ້ອງໄດ້ລົ້ມໄດ້ຫັກເບິດເລີຍນະ. ໂດຍ. ພໍ່ເຈົ້າບໍ່ຈັກເຮັດອ້າຍເບິ່ງນີ້. ແມ່ນແຫຼະ. ແລ້ວຮ້ານອາມັກເປັນ. ໂອ້ ນີ້ ມັນເປັນໂພນນະນີ້ຈ້ະ. ໂດຍ. ນີ້ເນາະ ຕົ້ນໄມ້ ເຮົາຢາກດຸດຕົວນີ້ມາກໍໄດ້ ໄດ້ຫຼາຍເຕີບຢູ່ນີ້. ໄດ້. ດິນນີ້ກໍ ມັນຫຼຸບຢູ່ແລ້ວ ມັນສູງກວ່າຢູ່ແລ້ວ. ກົກໝາກເປັນຕິ ເບິ່ງເຜີນໆ ອ້າຍນຶກວ່າ ບໍ່ລີວ່າກົກໝາກຂາມ ບໍ່ແມ່ນ. ໂອເຄ ມັນກໍຫຼຸດລື່ນກັນບໍ່ຫຼາຍປານໃດດອກ. ໂອ້ ຕົກໃຈ ຕໍບໍ່ນີ້. ອ້າວ ປະມານນີ້ແຫຼະພີ່ນ້ອງເອີຍ. ໂດຍ. ທີ່ດິນນ້ອງເພິ່ນກໍໄດ້ ຄັນວ່າຊິເຮັດຢູ່ໄຮ່ເທິງນີ້ກໍ ໄຮ່ເທິງຕອນນັ້ນໄປກໍຊິສູງກວ່າອີກ ແຕ່ວ່າມັນບໍ່ແມ່ນດິນເຮົາຕອນນັ້ນ. ໂດຍ. ເປັນດິນເຂົາເຈົ້າ. ຖືກຕ້ອງແລ້ວແຫຼະ ຫາດຸດແຖວນີ້ແຫຼະ ປັບລົງ. ໂດຍ. ໄຖລົງໃສ່ ໄຖລົງໃສ່ຢູ່ແຖວລະຫວ່າງກາງ ໝ່ອງເຮົາຊິເຮັດເຮືອນ ຕ້ອມໄປໃສ່ຄັນໄຮ່ຄັນນານຳນີ້ແຫຼະພີ່ນ້ອງເອີຍ. ດຸດກໍຊິບໍ່ເກີນ 2-3,000 ບາດນີ້ເດ້ ເຂົາເຈົ້າດຸດໃຫ້ ຄືຊິໄດ້ຢູ່ດອກ. ມີຢູ່ແລ້ວລົດແທັກເຕີຢູ່ໃນບ້ານ. ໂດຍ. ມີຢູ່ເນາະ ໂອເຄ. ຕອນນັ້ນມີຢູ່ ເຂົາເຈົ້າມາຖາມສອງຄົນ ບໍ່ຢາກດຸດບໍ່ ນັ້ນນີ້. ເບີໂທເຂົາເຈົ້າກໍມີຢູ່ຖຽງ. ໂອ້ ໂອເຄ ໂອເຄ ບໍ່ຍາກປານໃດຊັ້ນນະ ໄດ້ມີເງິນຈ້າງນະ ເວົ້າງ່າຍໆກໍໄດ້ເນາະ. ໂດຍ. ເອົາ ປະມານນີ້ແຫຼະພີ່ນ້ອງເອີຍ. ໄປ ເມືອ ຂຶ້ນລົດເມືອເຮົາກໍໄດ້ບັດນີ້. ລົດເມືອ ທາງໃດ ທາງພຸ້ນບໍ່? ໂດຍ. ວິນຫົວເລີຍນ້ອງເພິ່ນກໍໄດ້ວ່າຊັ້ນ ເມົາລົດພີ່ນ້ອງເອີຍ. ຄືນັ່ງມາໃກ້ໆໜຶ່ງ ໂອ້ຍ. ຫຼືວ່າເມົາແດດລະວິນບໍ່? ເອີ ມັນຮ້ອນເວາະ. ໄປ ອອກພີ່ນ້ອງເອີຍ. ປຶບ ເບິ່ງລົດກ່ອນ. ໂດຍ ບໍ່ມີ. ນ້ອງນ້ອຍກໍເມົາລົດວ່າຊັ້ນ ພີ່ນ້ອງ ວິນຫົວອຶກທຶກຢູ່. ໂອ້ຍ ເມົາ ຢ້ານມັນແດດນະ ເຈົ້າຕາກແດດເຮັດວຽກຫຼາຍ ເບິ່ງຊົງ. ໂດຍ. ເພາະວ່າເບິດມື້ເລີຍເບິ່ງຊົງມື້ນີ້. ໂດຍ. ເຮັດວຽກຫ້ອງນ້ຳເພິ່ນເນາະ. ອອກນອກໄຄແດ່. ເອີ ເດຫົວອອກນອກ. ໂດຍ. ມັນຊິບໍ່ໄດ້ນັ່ງທ້າຍກະບະບໍ່? ແຕ່ວ່າຄັນເຂົ້າທາງບ້ານເຈົ້າ ມັນຂີ້ຝຸ່ນເດ້ບາດ. ໂດຍ. ແຕ່ກໍໂຄບເດ້ເຈົ້າ. ວິນອີ່ຫຼີບໍ່ເນາະ? ວິນແບບຍັງຮາກກະບູນທ້ອງນີ້ນະ. ເອີ ເອົາ ໄດ້ຄັບ. ອັນນັ້ນແຫຼະເມົາລົດ. ໂອ້ ນັ່ງອອກມາແຕ່ຖຽງອີກຊື່ ນັ່ງແຕ່ຖຽງ ປະມານ 10 ນາທີປານນັ້ນແຫຼະພີ່ນ້ອງ 10 ປາຍນາທີ ຈົນເຫື່ອແຕກ. ເອີ ເດຫົວອອກນອກກໍໄດ້ ບໍ່ເປັນຫຍັງ ເດອອກໂລດ. ເອົາແລ້ວ ເອົານັ່ງນອກບໍ່ຊະ ຫຼືແນວໃດ? ນັ່ງນີ້ແຫຼະ. ໂຢ ຈັ່ງໃດກໍຮອດ. ໂອ້ຍ ເປີດຄລິບມາລຽວໆເລີຍເດ້ນີ້. ເຊິ່ງທີ່ຊິໄປເຊໂປນ ໄປເຊນັ້ນຄືອ້າຍພໍແຮງແຫຼະ ນັ່ງເທື່ອຊົ່ວໂມງຊິຮອດ. ແຕ່ລະຄັນນັ່ງໜ້າ ໂດຍ ສຸດລະນັ່ງໜ້າໄດ້ຢູ່. ຖ້ານັ່ງຫຼັງນະອ້າຍ ສຸດລະອ້າຍກໍຢາກອັນເມົາຄືກັນ ນັ່ງທາງຫຼັງ ຢາກອອກສະໄຕແບບວິນນະ. ເມົາແດດ ມື້ນີ້ແດດແຮງໆ. ເພາະວ່າມື້ນັ້ນນ້ອງເພິ່ນກໍນັ່ງມານຳບ່າວລີຢູ່ ມື້ບ່າວລີມາສົ່ງວ່າມື້ບຸນນະ. ໂດຍ ກໍຄືບໍ່ໄດ້ວ່າເປັນຫຍັງຫັ້ນນະ ຄືວ່າໄດ້ຢູ່. ແຕ່ວ່າມື້ນີ້ຢ້ານເຮັດວຽກຊ່ອຍເຂົາເຈົ້ານີ້ ແລ້ວມັນແດດ ເລີຍພັນຄວັນກໍປຸບ. ຕຽມໂຕແລ້ວເຈົ້າ ໄປທາງບ້ານເຈົ້າແລ້ວເດ້ບາດ ຄວັນ. ຕ້ອງນັ່ງທ້າຍລົດເທື່ອນະ ນັ່ງທ້າຍນີ້ໄດ້ຢູ່. ໂດຍ ແຕ່ຊິຄວັນຫັ້ນແຫຼະ. ໂອ້ ໄປໄກບໍ່ໄດ້ດອກ ເນາະ. ໂດຍ ສົມມຸດວ່າມີຄົນຜູ້ບ່າວແພວຊວນໄປທ່ຽວໄປຕ່າງເມືອງຕ່າງແຂວງ ຊິໄປໄດ້ຢູ່ບໍ່? ບໍ່ໄດ້ ບໍ່ໄດ້ ເນາະ. ໂດຍ ເມົາ. ຂີ່ລົດຈັກໄດ້ບໍ່ລະ? ໄດ້ຢູ່ ໄດ້ຢູ່ລົດຈັກເນາະ. ໂດຍ ລົມຖືກນະ. ຂໍໃຫ້ລົມຖືກ. ໂດຍ ຢູ່ລົດອ້າຍບໍ່ໄດ້ລ້າງຫຼາຍມື້ວະ? ບໍ່ ຫຼາຍມື້ແຮງ ລົດບ່າວລີກໍໄດ້ພີ່ນ້ອງເອີຍ ມີແຕ່ຂີ້ຝຸ່ນຄວັນກຸບໆ. ກຳລັງຊິເຂົ້າຮອດບ້ານນ້ອງເພິ່ນ ທາງເຂົ້າບ້ານນ້ອງເພິ່ນ ກຳລັງຊິຮອດເຮືອນບ່າວໜຸ່ມ ສາວຕ້າ ເຮືອນນ້ອງໂມນີ້ແຫຼະພີ່ນ້ອງ. ຮອດນາງ ເຮືອນສາວຕ້ານີ້ງາມ ງາມບໍ່? ໂດຍ ຈັກເຮືອນງາມຈັກເນາະ. ຊ່າງເປັນ ຂີ້ຝຸ່ນບໍ່ລະເຮືອນບ້ານນອກເພິ່ນນີ້. ໂດຍ ໄປໆ ເດີນທາງ ເດີນທາງ. ຂີ້ຝຸ່ນນີ້ບໍ່ຢາກຊິເວົ້າເຖິງ ຍາມຝົນກໍປູ້ ມາບໍ່ໄດ້ ເຂົ້າຫ້ອງບໍ່ໄດ້. ຍາມນີ້ກໍໄດ້ຢູ່ ຂີ້ຝຸ່ນນັ້ນແຫຼະ ສະໄຕຄວັນກຸບໆ. ຊຸບໆ ກຳລັງຊິຮອດເຮືອນນ້ອງໂມ. ເປັນຈັ່ງໃດນ້ອງໂມກະ ບໍ່ໄດ້ມາຢ້ຽມລາວແຕ່ເຫິງເລີຍ. ເປັນຈັ່ງໃດແດ່ເນາະ ດີມີແຮງຢູ່ບໍ່? ໂມ ສາວຕ້າ ບ່າວໜຸ່ມ ຍັງຄືເກົ່າຢູ່ຕິ ບ່າວໜຸ່ມ ສາວຕ້າກະ ບາງໜຶ່ງກໍຈົນວ່າປະຮ້າງກັນ. ເຮືອນນ້ອງໂມງາມບໍ່ລະ? ງາມ. ເຮືອນນ້ອງໂມຊິເປັນຊົງແບບຄ້າຍໆຊົງໂຮງຮຽນ ເຮືອນນ້ອງໂມ. ໂດຍ ກໍງາມຄືກັນ ງາມໄປອີກແບບໜຶ່ງ. ເຮືອນນ້ອງປາ ພີ່ນ້ອງເອີຍ. ໃຜຢູ່ເຮືອນນ້ອງປານີ້ກະ ນ້ອງປາ ເຮືອນ ແມ່ນ້ອງເບິ້ນແລະທາງໜ້ານີ້ ມືດຄືເຮືອນນາງປ້າ. ໂອ້ໂຫ ປ້າລູກເຄິ່ງໄທລາວ. ໄຄຢູ່ບໍ່ເຮີ້ຍ? ເຂົ້າໃນບັດຈັ່ງຮາກ. ອອກນອກໄດ້ນີ້. ໂດຍ ໄຄແດ່ອອກນອກ. ເຮີ້ຍ ປັນ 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 ເຢະ. ຫຼືວ່າເຮົາບໍ່ຖືກແອບໍ່? ອ້າວ ມື້ນັ້ນເຈົ້າກໍນັ່ງນຳອ້າຍຢູ່ ຄືໄດ້ຢູ່ ຄືບໍ່ເຫັນເປັນຫຍັງ. ໄປລົດນຳທ້າວນິວກໍຄືໄປຢູ່ແມ່ນບໍ່? ໄປ ມື້ນັ້ນກໍເມົາ. ເມົາມື້ນັ້ນກໍຕິ? ເມົາ. ໄດ້ ຕ້ອງໃຫ້ບຸນທະວີແອດມາສົ່ງເທົ່ານັ້ນແລ້ວ ຈັ່ງບໍ່ເມົາ. ຄົນກຸ້ມມາລົດ ລົດຈັກ. ເອົາ ລຽວໆມາເລີຍ ແຕ່ທີ່ດິນໃໝ່ນ້ອງເພິ່ນ ພີ່ນ້ອງ ແທບຈະບໍ່ໄດ້ປິດກ້ອງເລີຍ. ກໍເຫິງເຕີບ ກໍບໍ່ເຫິງປານໃດ ທາງກັນທາງດີໆນີ້ແລ່ນແປັບດຽວ ຊິວຊິວ ທາງມັນຢາກຂີ້ດິນຊາຍໜ້ອຍໜຶ່ງ. ໄປ ໄປ ກ່ອນກຸບ ໂອ້ຍ ຊື້ອີ່ຫຍັງເຢັນໆ ຮ້ານຫວຽດບໍ່ລະ? ໄດ້ແຫຼະ. ຮະ? ບໍ່ ຢ້ານອອກທາງເກົ່າ. ຢ້ານຫວາ? ຢ້ານອ້າຍຊິລົງເລືອກເອົາ ຢ້ານວ່າຢາກກິນໃຫ້ກິນ. ບໍ່ ບໍ່. ບໍ່ ບໍ່. ຢ້ານອອກທາງເກົ່າ. ໂດຍ. ຄືຊິໜັກແຮງເຕີບ ສົ່ງພີ່ນ້ອງເອີຍ ຢູ່ກະຈົກບໍ່ໄຫວເລີຍ. ໂດຍ. ໂອ້ ໂອ້ຍ ມັນຊິມາສົ່ງໄດ້ເທື່ອໜ້າ ດຽວຊິຮອດບ້ານນ້ອງເພິ່ນລະ. ຕອນນີ້ 7 ໂມງ 7 ໂມງ 9 ນາທີ. ມາເລີຍ ມາເລີຍ. ເຮົາວ່າເຮົາຊິເມົາແດດນະ. ແມ່ນ ເປັນນຳເຈົ້າແຂ່ງແດດຫັ້ນແຫຼະ. ແມ່ນແຫຼະ ຕົວນັ້ນແຫຼະ ແຕ່ວ່າທຳມະດາຄືຊິບໍ່ເປັນປານໃດດອກ ໃຫ້ເບິ່ງ. ໂດຍ. ເຂົ້າມາຮອດໃນບ້ານນ້ອງເພິ່ນລະ ຈັກໜ້ອຍຮອດປະມານ 100 ເມັດ. ປຸບປັບ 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 ພໍ່ເຖົ້າຢູ່ເຮືອນເນາະ ພໍ່ເຖົ້າກໍບໍ່ສະບາຍຄືວ່າຊັ້ນ. ໂດຍ. ໂອ້ຍ ມາເລີຍ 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 ປຸບ ປຸບ ປຸບ. ປຸບ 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 ປຸບ. ຊິອອກແທ້ບໍ່? ອອກກະຮາກກະຮາກເອີຍ. ມືດຕື້ໆ ນີ້ຮອດແລ້ວພີ່ນ້ອງເອີຍ. ໂອ້ໂຫ ໄປ ເປັນຈັ່ງໃດ ໄຫວບໍ່? ໄຫວຢູ່ ສະບາຍຢູ່ແລ້ວເບິ່ງຊົງ. ສັ່ນໆເດ້. ຮະ ເຈົ້າໂຕ ໃຫ້ເຈົ້າກິນນີ້ ເຮົາປຸງໃສ່ລະ ນີ້. ເອົ້າ ເຫັນບໍ່? ພີ້ ໆ ກວດມືໃຫ້ເຈົ້າ ເຫັນແລ້ວບໍ່? ເຈົ້າຊິເອົາຄືນໃຫ້ອ້າຍບໍ່ຊັ້ນນະ? ອັນໃດ? Power bank. ບໍ່ ໄດ້ແລ້ວ. ຮະ? ໄດ້ແລ້ວ. ເອົ້າ ໄປລົງໄປ. ໃຊ່ບາດນີ້ ໄຂມາເລີຍ. ເປີດໄດ້ບໍ່? ໂອ້ຍ ຕາຍແລ້ວ. ໃຈເຢັນ ໃຈເຢັນ. ໄດ້ແລ້ວ ໄດ້ແລ້ວ. ໄປ ໄປ. ເອີຍ ເນາະ ໄຫວບໍ່? ໂອ້ ໂອ້ ໂອ້ຍ ເມົາ. ໃຜ? ໂອ້ ເດັກນ້ອຍ ຫຼານ. ນ້າສາວບໍ່? ຫຼານ. ຫຼານເຈົ້າ? ໂດຍ. ມາຄ່ຳ ບໍ່ໄດ້ມາຄ່ຳແລ້ວ ມາມືດ. ຜູ້ໃດຫຼານ? ນີ້ແມ່ນໝົດສອງ. ຮະ? ແມ່ນໝົດນາງປຸດເດ້ນະ. ເອົ້າ ເຈົ້າຄືຢູ່ພີ້? ສະບາຍດີລູກຫຼ້າ. ຢູ່ໃສເຮືອນເຈົ້າ? ມານອນເຮືອນໝູ່. ມານອນເຮືອນໝູ່. ນອນເຮືອນຫຼັງໃດລູກ? ເຮືອນນ້າສາວ. ເຮືອນນ້າສາວ. ມາພາກັນມາເຮັດຫຍັງນີ້? ມາຊິມາລັກໝາກຍົມນ້ອງນ້ອຍບໍ່? ໂອ້ ແມ່ນ ວ່າສາລະພາບອີກໄດ້ຫາ. ພໍ່ເຖົ້າບໍ່? ໂດຍ. ສະບາຍດີພໍ່ຕູ້. ເຈົ້າ ເຈົ້າ. ບໍ່ສະບາຍບໍ່? ເຄີຍໄດ້ຍິນວ່າ ບໍ່ສະບາຍ ໄຂ້. ເອົ້າ ຍັງບໍ່ເຊົາ. ໂດຍ ໂດຍ. ຄົນເປັນໄຂ້ຫຼາຍເດ້ດຽວນີ້ພີ່ນ້ອງ ແຊວໆ ຢູ່. ເຮົາຍັງບໍ່ໄດ້ເຊົາແຕ່ມື້ນັ້ນ ເປັນຫວັດຢູ່ ເຈັບຄໍ ຄໍອີກ. ຕ້ອງໄດ້ກິນໝາກໂມແຕ່ມື້ນັ້ນພຸ້ນ. ຍັງບໍ່ເຊົາ. ລູກສາວອ້າຍກໍນອນບຶດໆຢູ່ ຢູ່ເຮືອນ ບໍ່ສະບາຍ. ໂດຍ. ເປັນຈັກມື້ແລ້ວເຈົ້າ ພໍ່ເຖົ້າ? ໂຍ ສອງທິດນີ້ແຫຼະ. ສັກຢາ ສັກຢາ ມັນກໍເບິດນຳສັກຢາແຫຼະແຕ່ເກົ່າເນາະ. ເຈົ້າ. ແຕ່ເກົ່າສັກຢາກໍເຊົາແລ້ວພີ່ນ້ອງເອີຍ. ອັນນັ້ນເຮືອນຜູ້ບ່າວນາງອອນບໍ່? ຜູ້ນັ້ນແມ່ນບໍ່? ແມ່ນ. ແມ່ນ. ໂອເຄ ໂອເຄ ລາວຢູ່ຫັ້ນເລີຍນະພີ່ນ້ອງເອີຍ. ໂດຍ. ໄປເຫັນເພິ່ນຢູ່ເຮືອນນາງລີຜູ້ມື້ນະ. ບໍ່ໄດ້ໄປຫາຜູ້ສາວບໍ່? ບໍ່ໄດ້ໄປຫາຜູ້ສາວອອນບໍ່? ໂອ້ ບໍ່ໄດ້ເຫັນເພິ່ນຢູ່ພຸ້ນ. ໂອ້ຍ ເອົ້າ ໄຫວຢູ່ບໍ່ລະເຮີ້ຍ? ເປັນ ເມົາລົດ ເມົາລົດ. ແດດມື້ນີ້ແດດ. ນັ່ງມາແຕ່ຢູ່ນານີ້ນະ ອ້າຍມາແຕ່ນາ ແຕ່ກໍເລີຍມາສົ່ງ. ໂດຍ. ອອກໄປນາເພິ່ນຫັ້ນ ເມົາລົດ ຄືວ່ານັ່ງມາໃກ້ໆນີ້. ມື້ນັ້ນກໍຄືບໍ່ມາສົ່ງຢູ່. ແດດອີ່ຫຼີມື້ນີ້ ແຂງແດດເບິດມື້ມື້ນີ້. ເບິ່ງເຈົ້າ ໃຫ້ອີ່ຫຼ້ານີ້ເບິ່ງ ເອົາໄມ້ນຳຄໍເຈົ້າມາ ໄປນັ່ງພັກ ດຽວຊິໄປເອົາຂະໜົມມາໃຫ້ສູ່ພໍ່ຕູ້ກິນ. ກິນໄດ້ຢູ່ບໍ່ ເປັນໄຂ້ຊ້ຳເນາະ. ມາ ມານີ້ນະ. ບໍ່ ເຈົ້າຢູ່ຫັ້ນແລ້ວ ຢ້ານວ່າປວດຫົວຫັ້ນເນາະ. ນັ່ງປິດກໍໄດ້ມາ ນັ່ງປິດມັນໄວ້ກໍໄດ້ມາ ນັ່ງປຸດປິດ ນັ່ງຢູ່ຫັ້ນແຫຼະ ເມົາລົດຢູ່ນັ້ນກໍໄດ້. ໂອເຄ ນ້ຳເຈົ້າໃຊ້ດີຢູ່ບໍ່ນາງ? ໂອເຄຢູ່. ໃຜນອນຢູ່ນາ? ພໍ່ ພໍ່ເຈົ້າ. ແມ່ເຈົ້າເດ? ແມ່ຍັງບໍ່ທັນມາແຕ່ຕັດອ້ອຍ. ອໍ ແມ່ໄປຕັດອ້ອຍຢູ່. ດຽວ ຖືເອົາກ່ອນ ແລ້ວຊິເອົາມີໃຫ້ອີກ. ແມ່ໄປຕັດອ້ອຍ. ນ້ອງເຈົ້າເດລູກ? ໄປນຳກັນ. ເອົາ ນ້ອງກໍໄປນຳກັນອີກວ່າຫັ້ນນະ. ເຈົ້າລະມານອນເຮືອນແລ້ວ ເຂົ້າໂຮງຮຽນບໍ່ມື້ອື່ນຫາ? ໂອເຄ ໂອເຄ ມື້ກ່ອນ ເອົາ ເຈົ້າຖື ເບິດຢູ່ບໍ່? ໄດ້ ໄດ້ບໍ່ ໄດ້ບໍ່? ໂອເຄ ໄປ ຖືໄປບັດນີ້. ມີແຕ່ພໍ່ຜູ້ດຽວນອນຢູ່ນາຕິ? ອັນນັ້ນ ພຸດນີ້ກໍບໍ່ລີເຈາະນ້ຳໃຫ້ ຫຼາຍມື້ກ່ອນໆ ມາ ແຕ່ມາເຫັນຢູ່ເຮືອນບັດນີ້. ເອົາໄວ້ ເອົາລົງຫັ້ນແຫຼະ ໄວ້ສູ່ພໍ່ເຖົ້າກິນ. ແບ່ງກັນກິນ ກໍຢູ່ນຳກັນນີ້ຕິ. ໃຫ້ເບິ່ງ ໃຫ້ ກໍເອົາລົງຫັ້ນແຫຼະ ຂະໜົມກໍໄດ້ ກິນນຳກັນ ແບ່ງກັນ ແບ່ງກັນກິນ. ແຕ່ອາດຊິອອກເມືອປະແລ້ວບັດນີ້ເດີ ເພື່ອຊິເມືອຮອດບ້ານ. ໄຫວຢູ່ບໍ່ລະເຮີ້ຍ? ຫົວຈົນ ນານເຊົາດີເດີໄຂ້. ແຕ່ເກົ່າສັກຢາເຊົາໂລດ. ໂດຍ. ມັນເປັນໄຂ້ແນວໃດເນາະ ຄືວ່ານານເຊົາພິລຶກພິລືແທ້. ເພື່ອນເຮົາເປັນມາຄູ່ຄົນເລີຍ. ບໍ່? ແຕ່ວ່າຫຼາຍຢູ່ ໄປທາງໃດກໍໄດ້ຍິນວ່າມີແຕ່ຄົນໄຂ້ໄດ໋ດຽວນີ້. ໜັກເຕີບແລ້ວ ນີ້ກໍໄດ້ ເບິ່ງຊິແບ່ງໃຫ້. ອັນຜູ້ກິນນີ້ ຫຼານຢູ່ເຮືອນນີ້ບໍ່ເນາະ? ແມ່ນໝົດ. ແມ່ນໝົດ ຫຼານຢູ່ນີ້. ອັນນີ້ກໍຫຼານຄືກັນ ອັນນີ້ກໍໄດ້. ແມ່ນ. ເອົາ ອ້າຍແບ່ງໃຫ້ເຈົ້າເດີ ເອົາໂຕນີ້ເດີ. ເອົາກິນ ໂອເຄ. ເຮືອນເຈົ້າອີ່ຫຼີຢູ່ໃສຊະນາງ? ບໍ່ໄດ້ມີບໍ່ ຫຼືວ່າແນວໃດ? ນີ້ເດ້ ກໍມັນມີກໍມາຢູ່ໃນນີ້ແຫຼະ. ຫາກໍໄປເຈາະນ້ຳໃຫ້ຫວ່າງໜຶ່ງຫັ້ນ ອັນຢູ່ນາພຸ້ນ ພຸ້ນນີ້ ເຈາະນ້ຳໃຫ້ແລ້ວຫວ່າງໄດ້ບໍ່ 2 ອາທິດປານນັ້ນແຫຼະ ນາງປຸດນາງປິດນີ້. ກໍມາຢູ່ນຳ ເຮືອນນຳພີ່ນຳນ້ອງທີ່ນີ້ກໍລູກຫຼານພໍ່ເຖົ້າຄືກັນແຫຼະ ນີ້ກໍໄດ້ບໍ່? ແມ່ນແຫຼະ. ໂອເຄ ໂອເຄ ຜູ້ນັ້ນກໍແມ່ນບໍ່? ແມ່ນ. ຜູ້ນັ້ນຢູ່ໃນເຮືອນນີ້ບໍ່? ລູກສາວບໍ່ ເມືອ ໂອ້ ຕ່າງຫາກອີກ ເມືອເຮືອນຜົວ. ລູກສາວລະ. ນີ້ລູກໃພ້. ອໍ ລູກຂອງລູກໃພ້. ພໍ່ລາວຫັ້ນເປັນລູກຂອງພໍ່ຕູ້ບໍ່? ເຈົ້າ ເຈົ້າ. ໂອ້ ເປັນແທ້ໆ ລູກແທ້ໆນີ້ບໍ່ນ້ອງ? ໂດຍ. ອ້າວ ເວົ້າໄປ ເວົ້າໄປແຮ່ງໃກ້ກັນເຂົ້າບັດນີ້. ອ້າຍນ້ອງກັນກັບແມ່ເຮົາ ຜູ້ນັ້ນເປັນນ້ອງພໍ່ ຜູ້ນີ້ເປັນນ້ອງແມ່ເຮົາ ແມ່ເຮົາເລີຍກົກເລີຍ. ໂອເຄ ໂອເຄ ກະເຫັນລາວຜ່ານໆ ແຕ່ລາວບໍ່ຄ່ອຍອອກກ້ອງນຳດອກ ພໍ່ລາວນະ ລາວຈັກອາຍໆໜ້ອຍໜຶ່ງ ໄປກະເຫັນແຕ່ແມ່ລາວກັບນ້ອງເພິ່ນນີ້ແຫຼະ ກັບຜູ້ໜຶ່ງຫັ້ນ ຕອນນັ້ນກໍໄດ້. ໄປເມືອປ້າກ່ອນເດີ ເດີນ້ອງເດີ. ພັກຜ່ອນຊະເດີພໍ່ຕູ້ເດີ. ໂດຍ ກັບປ້າກ່ອນ ກັບປ້າກ່ອນ ໄປນາງ. ເຈົ້າ ເຈົ້າ ຢ່າມັນເດິກ ອ້າຍກໍໄດ້. ໂອເຄ ພີ່ນ້ອງ ມາສົ່ງນາງນ້ອຍເພິ່ນຢູ່ເຮືອນ ແລ້ວກະມື້ອື່ນຊິຍ່າງອອກນາເຮົາຊັ້ນ. ໄປກ່ອນ ບ່າວລີກໍສະຕາດລົດໄວ້ຢູ່. ວ່າຈະມາໃສຫາ ພາກັນມາຫາຫຍັງລູກ? ມາແຕ່ລໍຫຼິ້ນບໍ່? ກິນຢູ່ບໍ່ຂະໜົມ? ກິນ. ໂອ້ ເອົາ ຊິເອົາໃຫ້ກິນ ເອົາ ກິນຂະໜົມເປັນຢູ່ເນາະ ເຈົ້າກໍເນາະ. ເບິ່ງ ຊິເອົາຂະໜົມໃຫ້. ເອົາໄປແບ່ງກັນເດີ ເອົາລູກນະ ແບ່ງໃຫ້ມັນສ່ຳກັນເດີ ແບ່ງກັນເດີ. ໂດຍ ແບ່ງກັນ ແບ່ງກັນ ຢ່າຍາດກັນໄດ້ເດີ. ໂອເຄ ຂອບໃຈ. ແບ່ງກັນເດີ ແບ່ງກັນຈົບດີເດ້. ໄປ ໄປແບ່ງກັນລູກ. ໂອ້ ແລ່ນແຊວໄປເລີຍ. ໂອເຄ ບ່າວລີກໍມາສົ່ງນາງນ້ອຍເພິ່ນຢູ່ເຮືອນພໍ່ເຖົ້ານີ້ ມາບັດເຫັນນາງປູດນາງປິດເຮືອນເຖົ້າຜູ້ບ່າວ ນາງອອນ ນາງນີ້ກໍຢູ່ໃກ້ໆກັນນີ້ ພີ່ນ້ອງ ຢູ່ຈຸ້ມໆເຈ້ຍອັນດຽວກັນນີ້. ຢູ່ດີມີແຮງຈັ່ງໃດກໍຈັ່ງວ່າກັນ ມາແຕ່ເບິ່ງບລັອກນ້ອງເພິ່ນຫັ້ນແຫຼະ ກໍເລີຍມາພີ້ເລີຍ ເລີຍມາສົ່ງນ້ອງເພິ່ນເດີ. ຢູ່ດີມີແຮງໂຊກໝານ ໄປແລ້ວພີ່ນ້ອງ ບາຍບາຍ.